ເຜີຍແຜ່ຄຸນຄ່າມໍລະດົກວັດທະນະທຳເວ້ ໂດຍຜ່ານການແຕ້ມດ້ວຍກະດານ ແລະ ສໍຂາວ. ເມື່ອບໍ່ດົນມານີ້, ສຳນັກຂ່າວ CNN ຂອງສະຫະລັດອາເມລິກາ ໄດ້ເລືອກເອົາຊະນິດອາຫານເຝີຂອງສາທາລະນະລັດສັງຄົມນິຍົມຫວຽດນາມ ເປັນໜຶ່ງໃນ 50 ຊະນິດອາຫານໃນທົ່ວໂລກທີ່ຕ້ອງຊີມ. ນອກຈາກອາຫານແລ້ວ, ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ກໍຍັງມີບັນດາມູນມໍລະດົກວັດທະນະທຳທີ່ມີຄຸນຄ່າອັນໃຫຍ່ຫຼວງຕື່ມອີກ. ເທິງໜ້າກະດານຂຽວ ແລະ ສໍຂາວ ພາຍໃຕ້ສັນທັດສີມືຂອງສາວຄູຊັ້ນປະຖົມແຫ່ງໜຶ່ງ ໄດ້ແຕ້ມບັນດາໂຄງການທີ່ເປັນມູນມໍລະດົກຂອງນະຄອນເວ້ອອກມາ ແລະ ກໍກາຍເປັນຮູບແຕ້ມທີ່ມີຊີວິດຊີວາທີ່ສຸດ, ຊ່ວຍໃຫ້ບັນດາຊົ່ວໂມງການຮຽນຫັດແຕ້ມຂອງນ້ອງໆນັກຮຽນມີຄວາມຄຶກຄື້ນຂຶ້ນຕື່ມອີກ. ສາວຄູ ເລ ທິກ ລົກເຟືອງ ໄດ້ໃຫ້ຮູ້ວ່າ, ສຳລັບຕົນເອງ, ການແຕ້ມຮູບດ້ວຍສໍຂາວເທິງກະດານ ເປັນຄວາມຫຼົງໄຫຼອີກອັນໜຶ່ງ ທີ່ບໍ່ພຽງແຕ່ສ້າງຄວາມຄຶກຄື້ນມ່ວນຊື່ນ ແລະ ໄດ້ຮັບໝາກຜົນໃນວຽກງານຂອງການສິດສອນເທົ່ານັ້ນ, ແຕ່ຍັງຊ່ວຍໃຫ້ພວກນ້ອງນັກຮຽນມີຄວາມກະຕືລືລົ້ນໃນການຮຽນ ແລະ ມີຄວາມຮັກຕໍ່ຮ່ອງຮອຍປະຫວັດສາດເວ້ຂຶ້ນຕື່ມອີກ. ສາວຄູ ເລ ທິກ ລົກເຟືອງ ຍັງໃຫ້ຮູ້ຕື່ມອີກວ່າ, ການເລືອກເອົາບັນດາຫົວຂໍ້ການແຕ້ມກ່ຽວກັບມູນມໍລະດົກເວ້ ແມ່ນຍ້ອນຂ້າພະເຈົ້າເປັນລູກຫຼານຂອງເວ້, ຕົນເອງໄດ້ເຜີຍແຜ່ມໍລະດົກວັດທະນະທຳທີ່ສວຍງາມ ແລະ ມີຄຸນຄ່ານີ້ໃຫ້ພວກນ້ອງນັກຮຽນ ແລະ ສູ່ສາກົນຕື່ມອີກ.